ສາທຸ ເຈົ້າທີ່ເຈົ້າທານສິ່ງສັກສິດ, ມື້ນີ້ຂ້າພະເຈົ້ານີ້ຊິອອກໄປຊື້ນ້ຳມັນ. ຂໍໃຫ້ໄດ້ນ້ຳມັນຫຼາຍໆ ໃຫ້ໄດ້ເຕັມຖັງ ໃຫ້ໄດ້ໃສ່ກະຕຸກມາເຮືອນມາຊານນຳເດີ ສາທຸ. ບັດຕິບເຂົ້າຫັ້ນເດ ຊິເອົາໄປເຮັດຫຍັງ? ກໍເອົາໄວ້ກິນເຈົ້າຫັ້ນຕິ. ເຈົ້າຖ້າເມື່ອຍ ບັດເຈົ້າຫິວເຈົ້າກໍກິນ. ໝົດໝໍ້ໜຶ່ງກັບຜວດເຂົ້ານີ້ເດ ເຮັດຈັ່ງໃດນີ້? ພໍ່ກໍເອົາໄວ້ໜຶ້ງ ເຂົ້າມາລູກກໍກຽມໃຫ້ແຫຼະ. ແມ່ນ ຊີ້ນແຫ້ງ ອາຫານແຫ້ງ ອີ່ຫຍັງຂ້ອຍກໍກຽມໄວ້ໃຫ້ເຈົ້າໝົດແຫຼະ. ໂອ້ ພວກເຈົ້າຮອບຄອບດີເນາະ. ແມ່ນເດ້ເນາະ ໄປໃສ່ນ້ຳມັນນີ້ ບໍ່ແມ່ນວ່າມັນຊິໄດ້ໃສ່ງ່າຍໆ. ບາງເທື່ອໄດ້ນອນຖ້າເປັນຄືນ. ມັນຕ້ອງກຽມເຂົ້າ ກຽມນ້ຳ ກຽມບ່ອນຢູ່ບ່ອນນອນ ມຸ້ງມ່ານໄປຈັ່ງຊັ້ນເນາະ. ເອີ ກໍກຽມໝົດຫັ້ນແລ້ວ ຮອບຄອບຫັ້ນດີທີ່ສຸດ. ໂອ້ຍ ຢ່າວ່າຊັ້ນວ່າຊີ້ເດີ ຊ່າງລອນເດີ. ຂ້ອຍຄອບແຫຼະ ຂ້ອຍບໍ່ມີນ້ຳມັນໄປ ນ້ຳມັນໄປບໍ່ຮອດນີ້. ນ້ຳມັນຍັງໜ້ອຍດຽວ ນ້ຳມັນໃນລົດນີ້ ເບິດຢ່າງກໍຊິຮອດແຕ່ປ້ຳນີ້ແຫຼະເດີ. ຂໍໂທດນຳຫຼາຍໆ. ໂອ້ຍ ກໍເຂົ້າໃຈຢູ່ວ່າງານເຈົ້າຫຼາຍ ວ່າເຈົ້າຮັບງານທົ່ວປະເທດ ຊ່າງລອນເອີຍ. ງານຕີເພດານ ງານເອົາໄຟຟ້າເຂົ້າເຮືອນ ກໍຖືວ່າເຈົ້ານີ້ແຫຼະຊ່າງລອນອັນດັບໜຶ່ງ ທີມງານເຮົານີ້ ທີມງານຊ່າງລອນນີ້. ແຕ່ເຮັດຈັ່ງໃດນີ້ ຂ້ອຍມັນໄປຫາເຈົ້າບໍ່ໄດ້ຕອນນີ້ນີ້. ຂ້ອຍຊິໄປລໍຊື້ນ້ຳມັນກ່ອນເດີ ຊ່າງລອນເດີ. ຢ່າວ່າຊັ້ນວ່າຊີ້ ໂທດນຳຫຼາຍໆ. ເຮີ້ຍ ເຈົ້າຊິໄປແລ້ວບໍ? ແມ່ນເຮີ້ຍ ຊິໄປແລ້ວຕິນີ້. ກ່ອນເຈົ້າຊິໄປຫັ້ນ ເຈົ້າໄປຂອບເຈົ້າຖິ່ນເຈົ້າຖານກ່ອນເດີ. ນ້ຳມັນຫັ້ນບໍ່ໄດ້ຫາຊື້ງ່າຍໆໃດ໋. ເອີເນາະ ຂ້ອຍຕ້ອງໄປຂອບເຈົ້າທີ່ເຈົ້າຖານ ຂອບສິ່ງສັກສິດກ່ອນຕິເນາະເຮີ້ຍເນາະ. ບໍ່ໄດ້ ບໍ່ໄດ້ແນວນີ້. ໄປ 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 ໄປບອກໄປຂອບເພິ່ນເດີ. ສາທຸ ເຈົ້າທີ່ເຈົ້າຖານສິ່ງສັກສິດ, ມື້ນີ້ຂ້າພະເຈົ້ານີ້ຊິອອກໄປຊື້ນ້ຳມັນ. ຂໍໃຫ້ໄດ້ນ້ຳມັນຫຼາຍໆ ໃຫ້ໄດ້ເຕັມຖັງ ໃຫ້ໄດ້ໃສ່ກະຕຸກມາເຮືອນມາຊານນຳເດີ ສາທຸ. ເຮີ້ຍ ຈັ່ງໃດເຮີ້ຍ? ຂ້ອຍຊິໄປໄດ້ບາດນີ້ໃດ໋. ຄັນຊິໄປອີ່ຫຼີຫັ້ນ ກໍເອົາສາດໄປນຳຕິເຮີ້ຍ. ຊິຂ້ອຍເອົາສາດໄປນຳເຮັດຫຍັງເຮີ້ຍ? ກໍເອົາໄປປູນອນຖ້າຫັ້ນຕິ. ເຈົ້າຄິດວ່າເຈົ້າໄປແລ້ວຊິໄດ້ໃຊ້ໂລດບໍ່ນ້ຳມັນຫັ້ນ? ແມ່ນ ພໍ່ຕ້ອງຖ້າຄິວເດ້. ບາງເທື່ອພໍ່ໄດ້ນອນຄືນພຸ້ນ. ແມ່ນເດ້ເນາະ ຂ້ອຍເຫັນໃນເຟສບຸກຫັ້ນ ບາງຄົນໄດ້ເອົາມຸ້ງໄປກາງນອນຖ້າໃສ່ນ້ຳມັນພຸ້ນໄດ໋ຫັ້ນ. ຫັ້ນແຫຼະ. ບັດຕິບເຂົ້າຫັ້ນເດ ຊິເອົາໄປເຮັດຫຍັງ? ກໍເອົາໄວ້ກິນເຈົ້າຫັ້ນຕິ. ເຈົ້າຖ້າເມື່ອຍ ບັດເຈົ້າຫິວເຈົ້າກໍກິນ. ໝົດໝໍ້ໜຶ່ງກັບຜວດເຂົ້ານີ້ເດ ເຮັດຈັ່ງໃດນີ້? ພໍ່ກໍເອົາໄວ້ໜຶ້ງ ເຂົ້າມາລູກກໍກຽມໃຫ້ແຫຼະ. ແມ່ນ ຊີ້ນແຫ້ງ ອາຫານແຫ້ງ ອີ່ຫຍັງຂ້ອຍກໍກຽມໄວ້ໃຫ້ເຈົ້າໝົດແຫຼະ. ໂອ້ ພວກເຈົ້າຮອບຄອບດີເນາະ. ແມ່ນເດ້ເນາະ ໄປໃສ່ນ້ຳມັນນີ້ ບໍ່ແມ່ນວ່າມັນຊິໄດ້ໃສ່ງ່າຍໆ. ບາງເທື່ອໄດ້ນອນຖ້າເປັນຄືນ. ມັນຕ້ອງກຽມເຂົ້າ ກຽມນ້ຳ ກຽມບ່ອນຢູ່ບ່ອນນອນ ມຸ້ງມ່ານໄປຈັ່ງຊັ້ນເນາະ. ເອີ ກໍກຽມໝົດຫັ້ນແລ້ວ ຮອບຄອບຫັ້ນດີທີ່ສຸດ. ແມ່ນ. ເອົາ ຄັນຊັ້ນເອົາມາ ຂ້ອຍຊິຟ້າວໄປ. ຊ້ຳຊິໄດ້ນ້ຳມູກນ້ຳມັນ ມັນບໍ່ແມ່ນຂອງງ່າຍເດ້. ເອົາ ເອົາ ເດີ ບັດນີ້ເດີ ໄປໄດ໋ ບັດນີ້ໄດ໋. ໄປ ໄປ ໃສ່ເຕັມຖັງໂລດເດີເຮີ້ຍ. ໃສ່ກະຕຸກມານຳເດີພໍ່. ເອີ ຂ້ອຍຊິໃສ່ເຕັມຖັງ ແລ້ວກໍຊິໃສ່ກະຕຸກມານຳໂລດນະ. ໄປກ່ອນບັດນີ້. ສາທຸ ໃຫ້ໄດ້ນ້ຳມັນເຕັມຖັງເດີ. ສາທຸ ໃຫ້ໄດ້ນ້ຳມັນເຕັມກະຕຸກເດີ. ໂອ້ ໄປລຽນຄິວຖ້າໃສ່ນ້ຳມັນກໍບໍ່ໄດ້ໃສ່ ຫາຈຸເອີຍ. ແມ່ນສາດສວຍເວີຍ. ເມື່ອຍ ເມື່ອຍ ເມື່ອຍ. ຈັ່ງໃດເຮີ້ຍ ໄດ້ຢູ່ບໍ່ນ້ຳມັນ? ໄດ້ຢູ່ບໍ່ພໍ່? ໂອ້ ບໍ່ໄດ້ບໍ່ເອີຍອີ່ສັງດອກເຮີ້ຍ. ອ້າວ ເຈົ້າໄປນອນເປັນຄືນ ບໍ່ໄດ້ໃສ່ບໍ່ຫະ? ໂອ້ຍ ຂ້ອຍໄປລຽນຄິວ ເທິງເມື່ອຍ ເທິງຫິວ ເທິງວິນ ຄົນກໍຫຼາຍຫຼາຍ ຮ້ອນກໍພໍຮ້ອນ ນອນກໍມີແຕ່ຍູງ ມຸ້ງກໍລືມເອົາໄປ ເຈົ້າກໍເອົາແຕ່ສາດກັບໝອນໃຫ້ ໄປລຽນຄິວຖ້າເອົາ ຫາເຈົ້າເອີຍ. ບັດຮອດທີຂ້ອຍແລ້ວ ຮອດຄິວຂ້ອຍແລ້ວຫັ້ນ ພັດວ່ານ້ຳມັນເບິດບາດນີ້. ໂອ້ຍ ຂ້ອຍໂລດນາຍເປັນນາຍ ຈະວ່ານາຍສາດ ນາຍຕາແບງ ນາຍນາຍແດງນອນນຳກັບຜົວລາວ. ກ່ອນເຈົ້າຊິໄປຫັ້ນ ຂ້ອຍບອກໃຫ້ເຈົ້າໄປຂອບເຈົ້າຖິ່ນເຈົ້າຖານ ເຈົ້າໄປຢູ່ບໍ່ລະ? ຂ້ອຍກໍໄປແດ່ເດ ເຈົ້າກໍເຫັນແຕ່ວ່າຂ້ອຍໄປຫາເຈົ້າທີ່ເຈົ້າຖານ ໄປນົບມືຈໍ້ກໍຢູ່ໜ້າສານຫັ້ນ. ຊ້ຳບໍ່ພໍ ຂ້ອຍຍັງໂທບອກອີ່ແມ່ຢູ່ບ້ານຫັ້ນວ່າໃຫ້ໄປບາໃຫ້ຂ້ອຍແດ່ ໃຫ້ຂ້ອຍໄດ້ນ້ຳມັນເຕັມຖັງ ໄດ້ເຕັມຕຸກ. ສຸດທ້າຍກໍຍັງວ່າບໍ່ໄດ້ຢູ່. ຂະໜາດເຮັດປານນັ້ນ ກໍຍັງບໍ່ໄດ້ນ້ຳມັນເນາະພໍ່ເນາະ. ແມ່ນເນາະ. ແມ່ນເຮີ້ຍ ແນວນີ້ຂ້ອຍຊິເອົານ້ຳມັນມາແຕ່ໃສ ໃສ່ໄປວຽກນຳຊ່າງລອນ ຊ່າງລອນກໍແຮ່ງວຽກຫຼາຍໆຊ່ວງນີ້. ໂອ້ຍ. ວຽກເພດານ ວຽກເອົາໄຟຟ້າເຂົ້າເຮືອນເຕັມທີບຢູ່.